WAG ມາໃນຊຸດສີສົ້ມນະ ສ່ວນມາເລສເມີມາໃນຊຸດສີຂຽວ ຊົງສີດຳ. ຖ້າເຮົາຊະນະໃນນັດນີ້ເນາະ ເຮົາກໍຈະເຂົ້າຮອບແປດທີມ. Equipos ya al campo para iniciar los primeros partidos. Gracias. Árbitro de campo 8. Todo correcto. Árbitro de campo 7. Árbitro de campo 9. Podéis dar inicio a los partidos. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ. ອະນຸສັກໃຫ້ຄືນຫຼັງມາທີ່ພິກ ຟຣີເນາະ ໃຫ້ອອກໄປທາງດ້ານຊ້າຍ. ອັນທີ່ນາຍໃຫ້ອອກມາທີ່ຂັນຫວາ ໃຫ້ໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານມາເລສເມີ. ບານຍັງຢູ່ທີ່ດ້ານຂວາ ໃຫ້ເຂົ້າກາງ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ເຄຍຂຶ້ນໜ້າໄປ. ບານທີ່ໝາຍເລກ 2 ມາເລສເມີ ພາວເວີ ຈະໃຫ້ຍັງໃຫ້ບໍ່ໄດ້ ກັບຄືນມາທີ່ໝາຍເລກ 2 ໃຫ້ເຂົ້າກາງມາໝາຍເລກ 5 ຍັງພິກບໍ່ໄດ້. ບານຢູ່ທີ່ໝາຍເລກ 2 ໂທນຍິງໄກເລີຍລູກນີ້ ເຂົ້າມືຜູ້ຮັກສາປະຕູທາງດ້ານເລສເມີ. ຂຶ້ນຫຼັງມາທີ່ກອງຫຼັງຂອງເລສເມີ ໃຫ້ສັ້ນໆມາທີ່ໝາຍເລກ 2 ຈະໃຫ້ເຂົ້າໃນ ບໍ່ຜ່ານຜູ້ຫຼິ້ນຂອງ WAG ບໍ່ຜ່ານທາງດ້ານໝາຍເລກ 13 ເນາະ ທັນວາ. ເປັນບານເຢືອນຂອງທາງດ້ານເລສເມີ ທຸ່ມສັ້ນໆມາໃຫ້ທີ່ໝາຍເລກ 6 ຄືນມາທີ່ໝາຍເລກ 2 ຈະໃຫ້ເຂົ້າໃນ ບານຢູ່ທີ່ແດນກາງຂອງເລສເມີ ໃຫ້ອອກໄປທາງດ້ານຂວາ ໝາຍເລກ 3 ເຖິງຫຼືບໍ່ ຍັງບໍ່ຜ່ານຜູ້ຫຼິ້ນຂອງດ້ານ WAG ໃຫ້ຄືນຫຼັງມາ ຟຣີໂຍນຍາວຂຶ້ນມາທີ່ແດນກາງ ເລສເມີຍັງເກັບບານໄດ້ຢູ່ ຟຣີເຄຍຍາວຂຶ້ນໜ້າໄປເລີຍເນາະ. ແຖມມາທີ່ຜູ້ຮັກສາປະຕູ ເລສເມີ ດຶງຄືນຫຼັງ ໂອ້ໂຫ ສວຍງາມລູກນີ້ ເຄຍຂຶ້ນໜ້າມາ ບານຢູ່ທີ່ນາຍ ໂອ້ ຍິງໄກເລີຍລູກນີ້ ເປັນບານອອກຫຼັງໄປ ບານຕັ້ງເຕະຈາກໜ້າປະຕູທາງດ້ານເລສເມີ. ບານຢູ່ທີ່ທາງດ້ານຂວາ ຈະໃຫ້ ຖືກດັກໄດ້ ອະນຸສັກຫັກເຂົ້າຂວາ ຍິງ 1 ປະຕູຕໍ່ 0 ເນາະ ຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ ເປັນການແອັດຊິດຂອງໝາຍເລກ 2 ອາທູນ. WAG ຂຶ້ນນຳມາເລສເມີໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10 ເນາະ ອະນຸສັກ ວິໄລກຸນ. ໃຫ້ສັ້ນມາທີ່ໝາຍເລກ 2 ຄືນຫຼັງໄປ ສຳລັບມາເລສເມີ ອອກໄປທີ່ດ້ານຂວາ ໃຫ້ສັ້ນໆມາ ຈະພິກ ແຕ່ບໍ່ຜ່ານນາຍ ໝາຍເລກ 6. 1 ປະຕູຕໍ່ 0 ເນາະ WAG ຂຶ້ນນຳມາເລສເມີໄປ ຈາກການຍິງຂອງອະນຸສັກ. ເປັນບານອອກຂ້າງໄປ ເປັນບານຍົນຂອງທາງດ້ານເລສເມ ທຸ່ມສັ້ນໆມາ ຈະໃຫ້ຖືກປ້ຳບານໄວ້ໄດ້ ມາທີ່ອະນຸສັກ ຍິງໄກລູກນີ້ ຕິດເຊຟຜູ້ຮັກສາປະຕູ ຊ້ຳໄດ້ຫຼືບໍ່ ຍິງ ໂອ້ໂຫ WAG ໄດ້ປະຕູທີສອງ ຈາກການຍິງຂອງໝາຍເລກ 13 ທັນວາ. WAG ຂຶ້ນນຳມາເລສເມໄປ 2 ປະຕູຕໍ່ 0. ເຮົາພາກຜິດພາດປະການໃດຕ້ອງຂໍອະໄພດ້ວຍເນາະ. ໃຫ້ມາທີ່ອະນຸສັກ ອະນຸສັກເຫັນໝູ່ແລ້ວ ໃຫ້ອອກມາທາງດ້ານຊ້າຍ ນາຍ ໃຫ້ທີ່ອະນຸສັກເຂົ້າຊ້າຍ ຍິງຕິດເຊຟຜູ້ຮັກສາປະຕູ. ໂອ້ໂຫ ສາປະຕູເລສເມເຕະຍາວຂຶ້ນມາ ຍັງບໍ່ຜ່ານພິດ ມົງເຄຍອອກໄປກ່ອນນະ ສຳລັບຜູ້ຫຼິ້ນຂອງທາງດ້ານມາເລສເມ. ເປັນບານຍົນຂອງ WAG. ຕອນນີ້ WAG ຂຶ້ນນຳໄປ 2 ປະຕູຕໍ່ 0 ແລ້ວນະ ຈາກການຍິງຂອງໝາຍເລກ 13 ແລະ ໝາຍເລກ 10. ບານຍັງປ້ຳກັນຢູ່ ບານທີ່ພິກ ໃຫ້ອອກມາທີ່ທັນວາ ໂອ້ ຕັດສິນໃຈຍິງເອງເລີຍ. ເລສເມໃຫ້ອອກໄປທາງດ້ານຂວາ ຍັງໄປບໍ່ໄດ້ ໃຫ້ອອກມາທີ່ດ້ານຊ້າຍ ໝາຍເລກ 2 ຂຶ້ນຫຼັງໄປ ໃຫ້ອອກມາທີ່ໝາຍເລກ 2 ຄືນ ຈະໄປແຕ່ບໍ່ຜ່ານທັນວາ ທັນວາຫັກເຂົ້າມາທີ່ແຖວສອງ ບານຢູ່ທີ່ໂທນ ໃຫ້ມາທີ່ອະນຸສັກ ອະນຸສັກໃຫ້ມາ ໂອ້ຍ ເລິກເກີນໄປ ເຂົ້າມືຜູ້ຮັກສາປະຕູທາງດ້ານມາເລສເມ ໄປຍາວຂຶ້ນມາ ຍັງບໍ່ຜ່ານນາຍ ແຕ່ເຂົ້າຫາທາງດ້ານເລສເມ ເປີດຍາວເຂົ້າມາທາງໜ້າປະຕູ ເອົ້າ ໂອ້ຍ ຫຼຸດມື ແຕ່ຍັງນຳເກັບໄດ້ເນາະ ສຳລັບເປັບຊີ ອອກສັ້ນໆໄປທີ່ດ້ານຊ້າຍ ເປັນທີ່ນາຍ ຫັກຂຶ້ນຫຼັງ ບານຢູ່ທີ່ຟີ ອອກມາທີ່ທັນວາ ຫຼົບເຂົ້າໃນ ອອກໄປທາງດ້ານຊ້າຍ ໄປໄດ້ຫຼືບໍ່ ນາຍ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານມາເລສເມ. ເປັນບານເຕະມຸມຂອງທາງດ້ານ WAG ເປີດມາ ເປີດມຸມແລ້ວນີ້ເປັນອະນຸສັກ ເປີດຍາວເຂົ້າມາ ຍັງບໍ່ມີໃຜ ບໍ່ເຖິງເນາະ ສຳລັບພິກ ເປັນບານອອກຂ້າງໄປ ເປັນບານທຸ່ມຂອງມາເລສເມ. ບານຢູ່ທີ່ແດນກາງ ໃຫ້ອອກມາທີ່ອະນຸສັກ ອະນຸສັກຍັງຍິງເອງຫຼືບໍ່? ໂອ້ໂຫ ໄຂວ່ຍິງລູກນີ້ ອອກຂ້າງອອກຫຼັງໄປ. ເປັນບານຕັ້ງເຕະຈາກໜ້າປະຕູທາງດ້ານເລສເມ. ໄປທີ່ອະນຸສັກ ດັກບານໄດ້ ອະນຸສັກໄປເອງໄດ້ຫຼືບໍ່? ຫຸ້ມສອງ ຫຸ້ມສາມ ຍັງໄປບໍ່ໄດ້ ຄືນຫຼັງມາທີ່ນາຍ ນາຍໂຍນອອກມາທາງດ້ານຂວາ ຍັງບໍ່ຜ່ານຜູ້ຫຼິ້ນຂອງເລສເມ ແຕ່ຍັງໄດ້ຢູ່ ບານທີ່ໝາຍເລກ 13 ຍິງເອງເລີຍ ໂອ້ ຕິດບລັອກຂອງດ້ານມາເລສເມ ຄືນຫຼັງໄປ ມາເລສເມຍັງໄດ້ບານຢູ່ ຈະໃຫ້ເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນ WAG ຍັງເກັບບານຂຶ້ນມາໄດ້ເນາະ ທີ່ໝາຍເລກ 5 ມາເລສເມ ໄປຜູ້ດຽວແລ້ວ ເອົາ ໄປໄດ້ຫຼືບໍ່ລູກນີ້? ຍັງບໍ່ຜ່ານຜູ້ຫຼິ້ນຂອງດ້ານ WAG ເຄຍອອກຂ້າງໄປ ໄດ້ເປັນບານທຸ່ມເນາະ ຈາກໝາຍເລກ 2 ມາເລສເມ. ທຸ່ມຍາວຂຶ້ນມາ ບໍ່ຜ່ານພິກ ພິກເຄຍຂຶ້ນມາ ແຕ່ມາເລສເມຍັງໄດ້ບານຢູ່ ໃຫ້ໄປທີ່ໝາຍເລກ 2 ຕິດຜູ້ຫຼິ້ນຂອງ WAG ເຄຍຂຶ້ນມາ ມາທີ່ໝາຍເລກ 6 ກັບຄືນມາທີ່ຜູ້ຮັກສາປະຕູ ທາງດ້ານມາເລສເມ ເສຍໂອກາດໄປ ມານາຍ ນາຍໃຫ້ມາທີ່ໝາຍເລກ 2 ອາໂທນ ຄືນຫຼັງມາທີ່ຟີ ອູ້ ໃຫ້ບໍ່ດີ ໃຫ້ອອກມາທີ່ໝາຍເລກ 2 ຂອງທາງດ້ານມາລິສເມ ຈະຫັກເຂົ້າໃນ ເຂົ້າມືຜູ້ຊັກ ຂໍອະໄພເນາະ ເມື່ອກີ້ເນັດຫຼຸດເນາະ. ມາທີ່ໝາຍເລກ 2 ອາໂທນ ໃຫ້ມາທີ່ອະນຸສັກ ກຳມະການໃຫ້ເປັນບານລ້ຳໜ້າ. ລາຍການນີ້ມີລ້ຳໜ້າເນາະ ເຮົາຈະແຈ້ງເລີຍເນາະ ລາຍການນີ້ ເພາະວ່າ ບານຍັງຢູ່ທີ່ມາລິສເມເນາະ. ໂອ້ຍ ຍັງພິກໃຫ້ບານມາໄດ້ ບານທີ່ໝາຍເລກ 2 ອາໂທນ ຈະຄັດແບັກຂຶ້ນມາໃຫ້ອະນຸສັກ ຍັງໄປຜູ້ດຽວ ໂອ້ຍ ໝາຍເລກ 13 ໂອ້ ໜ້າເສຍດາຍ ເຂົ້າບໍ່ເຖິງເນາະ ສຳລັບໝາຍເລກ 13. ຜູ້ຫຼິ້ນຂອງທາງດ້ານມາລິສເມເນາະ ບາດເຈັບຢູ່. ມັນຢູ່ທີ່ໜ້າປະຕູ ຜູ້ສາປະຕູໃຫ້ສັ້ນໆມາທີ່ກອງຫຼັງ ໃຫ້ອອກໄປທາງດ້ານຊ້າຍ ບານທີ່ໝາຍເລກ 3 ທັນວາຍາດບານມາໄດ້ ຈະໃຫ້ກັບໂທນ ແຕ່ຍັງໄດ້ຢູ່ ບານຢູ່ທີ່ໂທນ ຖືກຍາດມາໄດ້ ເຄຍຂຶ້ນໜ້າມາ ບໍ່ມີໃຜ ສຳລັບນາຍຜູ້ສາປະຕູມາລິສເມ ເຕະຍາວຂຶ້ນມາ ຍັງບໍ່ຜ່ານ ໝາຍເລກ 13 ທັນວາ ອະນຸສັກອອກໄປທີ່ໝາຍເລກ 2 ອາໂທນ ອາໂທນຍິງເອງເລີຍລູກນີ້ ຕິດເຊບຜູ້ສາປະຕູ ໂອ້ໂຫ ຜູ້ສາປະຕູທາງດ້ານມາລິສເມ ຍັງຊ່ອຍບໍ່ໃຫ້ເສຍລູກທີສາມເນາະ. ມາລິສເມເອົາບານລົງແລ້ວ ມາຢູ່ທີ່ໝາຍເລກ 5 ອອກມາທີ່ໝາຍເລກ 3 ຈະໃຫ້ເຂົ້າໃນ ໂອ້ໂຫ ລອດດາກເລີຍເນາະ ລູກນີ້ ໃຫ້ອອກມາເຂົ້າມືຜູ້ສາປະຕູນະ ເປັບຊີ ໃຫ້ເລິກເກີນໄປເນາະ ໃຫ້ສັ້ນໆ. ບານຢູ່ທີ່ທັນວາ ປ່ຽນຟາກອອກໄປທີ່ໂທນ ໂອ້ໂຫ ບໍ່ເຖິງ. ກຳມະການ ປວິ ຈົບເຄິ່ງເວລາທີໜຶ່ງ WAG ຂຶ້ນນຳມາລິສເມໄປ 2 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10 ແລະ ໝາຍເລກ 13. ສະບາຍດີ 1,600 ຄົນເນາະ ທີ່ເຂົ້າມາຮັບຊົມ ໃຫ້ກຳລັງໃຈນ້ອງໆ. ຂອບໃຈຜູ້ສະໜັບສະໜູນເນາະ ທີ່ໃຫ້ສັນຍານການຖ່າຍທອດສົດເປັນຊິມ ອີຊິມເນາະ ວໍລິຕີ ທີ່ໃຫ້ຄວາມສະດວກສະບາຍໃນການໃຊ້ອິນເຕີເນັດ. ຂອງເຮົາໃນຕ່າງປະເທດເນາະ ບໍ່ວ່າເຮົາຈະໄປປະເທດໃດ ເຮົາສາມາດໃຊ້ eSIM ຂອງ Volanty ໄດ້. ບໍ່ວ່າທ່ານຈະໄປປະເທດໃດໃນທົ່ວໂລກ. ຮ້ານຂາຍເຄື່ອງກິລາ Vector ເນາະ VR Sport ຂໍຂອບໃຈ ສຸກຊະນະຟາມ ທີ່ໃຫ້ອາຫານ ຫຼືວ່າງົວໜຶ່ງໂຕເນາະ ກ່ອນເກມ ກ່ອນທີ່ເຮົາຈະມາແຂ່ງຂັນ. ກໍຂອບໃຈສະປອນເຊີທຸກພາກສ່ວນ, ຂອບໃຈສະໜາມລ້ານຊ້າງທີ່ໃຫ້ສະໜາມຝຶກຊ້ອມໃຫ້ແກ່ນ້ອງໆ WIG ຂອງພວກເຮົາ. ຂອບໃຈນົມໂຟໂມດທີ່ໃຫ້ເຄື່ອງດື່ມ. ດຽວເຮົາມາຊົມເກມການແຂ່ງຂັນໃນເຄິ່ງເວລາທີສອງກັນຕໍ່. ມາທີ່ໝາຍເລກ 8 8 ຫັກເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ WIG. ກຳລັງເຄຍຂຶ້ນໄປ. ໄປແລ້ວ ເອົາ ຟີ ຍັບຂຶ້ນບານມາໄດ້ ບານທີ່ໝາຍເລກ 6 ນາຍ ໃຫ້ມາທີ່ຟີ ຟີ ຟີ ຫັກເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງມາລິສເມ ເຄຍອອກຂ້າງໄປ. ນາຍທຸ່ມມາທີ່ອະນຸສັກ ອະນຸສັກ ໂອ້ໂຫ ກຳມະການໃຫ້ເປັນບານຟາວໃຫ້ກັບ WIG ໄດ້ຟຣີຄິກລູກນີ້. ເຮົາມາເບິ່ງຟຣີຄິກຂອງອະນຸສັກລູກນີ້ເນາະ ວ່າຈະມີປະຕູຫຼືບໍ່. ເຮົາມາເບິ່ງກັນ ມາລຸ້ນກັນວ່າຈະມີປະຕູເກີດຂຶ້ນຫຼືບໍ່ເນາະ ສຳລັບຟຣີຄິກຂອງອະນຸສັກລູກນີ້. ອະນຸສັກຍິງ ໂອ້ໂຫ ຕຳຄານ ໂອ້ໂຫ ໜ້າເສຍດາຍ. ອະນຸສັກຍິງລູກນີ້ ເປັນບານຕຳຄານເນາະ. ບານທີ່ຟີ ມົງເຂົ້າມາທາງເສັ້ນກາງ ບານຢູ່ທີ່ໂທນ ໝາຍເລກ 2 ໂອ້ ຈະໃຫ້ກັບອະນຸສັກ ແຕ່ບໍ່ຜ່ານຜູ້ຫຼິ້ນຂອງມາລິສເມ. ບານຢູ່ທີ່ຜູ້ຫຼິ້ນຂອງມາລິສເມ ຈະໃຫ້ເຂົ້າໃນ ຈະເລິກເກີນໄປ ເຂົ້າມືຜູ້ຮັກສາປະຕູ ເປັບຊີ ໃຫ້ສັ້ນໆທີ່ນາຍ ໝາຍເລກ 6 ນາຍໃຫ້ເຂົ້າກາງມາ ໂທນ ໝາຍເລກ 2 ອອກໄປທີ່ຟີ ຄືນມາ ໂທນ ໂທນໃຫ້ອອກມາ ນາຍ ນາຍຕົບເຂົ້າໃນ ປ່ຽນຝາກໄປທີ່ຟີ ໃຫ້ມາທີ່ ໂອ້ໂຫ ອະນຸສັກຫຼອກຈັງຫວະໜຶ່ງ ແຕ່ຜູ້ຫຼິ້ນຂອງທາງດ້ານມາລິສເມຍັງດັກໄດ້. ກຳມະການບອກວ່າຈັ່ງໃດ? ກ້ວຍໃຫ້ມາທີ່ອະນຸສັກ ອະນຸສັກຍັງຄຶງຢູ່ ອະນຸສັກໃຫ້ເຂົ້າມາທີ່ຟີ ຟີຍັງນຳຄືນມາໄດ້ເນາະ ສຳລັບຟີ. ບານທີ່ນາຍ ນາຍໃຫ້ອອກມາທີ່ດ້ານຊ້າຍ ບານທີ່ຟີ ຟີ ຟີເຂົ້າໃນ ໂອ້ໂຫ ສວຍງາມລູກນີ້ ໃຫ້ມາທີ່ ບານຢູ່ທີ່ນາຍ ຍັງເຮັດບໍ່ໄດ້ ຖືກບລັອກໄວ້ໄດ້ກ່ອນເນາະ ເຄຍອອກຂ້າງໄປ ສຳລັບນາຍ. ໃຫ້ສັນມາເປີ ກຳມະການໃຫ້ເປັນບານຟາວນະ. ຫ້ກັບທາງດ້ານມາລິສເມ. ຕອນທີ່ຜູ້ຮັກສາປະຕູມາລິສເມ ແຫ່ງສັ້ນມາທີ່ໝາຍເລກ 5 ຈະໃຫ້ເຂົ້າໃນ ໂອ້ ເປີດບໍ່ຂຶ້ນເນາະ. ຕອນທີ່ນາຍ ນາຍອອກມາໃຫ້ທີ່ໂທນ ອູ້ ຈະໃຫ້ກັບອະນຸສັກ ສັ້ນໄປ. ຜູ້ຫຼິ້ນຂອງມາລິສເມຕັດບານໄດ້ ສວນກັບທັນທີເລີຍ ເຂົ້າມືຜູ້ຮັກສາປະຕູ ອູ້ ຈະໃຫ້ຕັດເຂົ້າໃນເນາະ ໄປໃຫ້ເລິກເກີນໄປ ສຳລັບຜູ້ຫຼິ້ນຂອງມາລິສເມ. ບານທີ່ອະນຸສັກຈະໄປ ແຕ່ຍັງໄປບໍ່ໄດ້ ຖືກໝາຍເລກ 2 ດັກໄວ້ໄດ້ກ່ອນ. ເປັນບານທຸ່ມຂອງ WIG ອະນຸສັກ ບານຢູ່ທີ່ອະນຸສັກໃຫ້ເຂົ້າມາ ຈະຫຼອກຈັງຫວະໜຶ່ງ ໂອ້ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງມາລິສເມ. ບານທີ່ທ່ານ ນາຍ ໂທນ ໂອ້ ຍັງປ້ຳບານບໍ່ໄດ້ເນາະ. ທັນວາໃຫ້ເຂົ້າກາງ ທີ່ນາຍ ທັນວາອີກເທື່ອໜຶ່ງ ທັນວາໃຫ້ມາທີ່ໂທນ ໂທນຫັກເຂົ້າມາແຖວສອງ ທັນວາຍິງ ໂອ້ຍ ເບົາເກີນໄປສຳລັບທັນວາ ຖືກຜູ້ຫຼິ້ນຂອງທາງດ້ານມາລິສເມເຄຍອອກຫຼັງໄປ ເປັນບານເຕະມຸມຂອງ WIG. ມາເບິ່ງເຕະມຸມລູກນີ້ ອະນຸສັກຈະມີລູກຫຼິ້ນຫຍັງອີກບໍ່? ເປີດເຂົ້າມາ ຜູ້ຮັກສາປະຕູທຸບອອກໄປ ຟຣີ ອາທິດໃຫ້ມາທີ່ອະນຸສັກ ອະນຸສັກເຂົ້າຊ້າຍ ໂອ້ໂຫ ຖືກຈິ້ມໄປໄດ້ກ່ອນ. ບານມາທີ່ຜູ້ຫຼິ້ນຂອງທາງດ້ານ ໂອ້ຍ ກຳມະການໃຫ້ເປັນບານຟາວໃຫ້ກັບ WIG. ຫຼິ້ນໄວທັນທີນະ ອະນຸສັກ ບານທີ່ ໂອ້ຍ ກ້ອຍໃຫ້ບໍ່ດີ ຂໍອະໄພ ທັນວາເນາະ. ອັນທີ່ອະນຸສັກ ອະນຸສັກຍັງໄປບໍ່ໄດ້ ຖືກຜູ້ຫຼິ້ນຂອງດ້ານມາລິສເມດັກໄວ້ໄດ້ເນາະ. ເຕະເຄຍຂຶ້ນມາ ບານເຂົ້າມືຂອງດ້ານເປັບຊີ ເປັບຊີອອກມາທາງດ້ານຂວາ ອັນທີ່ທັນວາ ເປີດປ່ຽນກຽນອອກມາ ແຕ່ວ່ານາຍຍັງນຳມາໄດ້ ໂອ້ໂຫ ບານຢູ່ທີ່ນາຍ ນາຍຍິງເອງເລີຍລູກນີ້ ຕິດເຊບຜູ້ຮັກສາປະຕູ ຊ້ຳໄດ້ຫຼືບໍ່? ໂອ້ໂຫ ຍັງຕິດເຊບຜູ້ຮັກສາປະຕູອີກເທື່ອໜຶ່ງ ຍິງຊ້ຳເຂົ້າໄປ ໂອ້ໂຫ ສອງເຊບເນາະ ສຳລັບຜູ້ຮັກສາປະຕູຂອງດ້ານມາລິສເມ ແຕ່ກໍຍັງຢັ້ງຂອງຜູ້ຫຼິ້ນຂອງດ້ານ WIG ບໍ່ຢູ່ເນາະ. ຖືກຊ້ຳເຂົ້າໄປ WIG ຂຶ້ນນຳມາລິສເມໄປ 3 ປະຕູຕໍ່ 0. WIG ຂຶ້ນນຳມາລິສເມໄປ 3 ປະຕູຕໍ່ 0 ເນາະ ຈາກການຍິງຂອງໝາຍເລກ 2 ໂທນເນາະ ຊ້ຳເຂົ້າໄປ ຈາກຜູ້ຮັກສາປະຕູຂອງມາລິສເມປັດອອກມາ ເຂົ້າຕີນຂອງທາງດ້ານໝາຍເລກ 2 ໂທນ ລູກຫຼານຈາກແຂວງອັດຕະປື ທີ່ມາຄັດໂຕນຳທີມ WIG ຂອງພວກເຮົາ ຕິດມາໃນຊຸດນີ້. 3 ປະຕູຕໍ່ 0 ເນາະ WIG ຂຶ້ນນຳມາລິສເມໄປ. ມາລິສເມໄປ. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ. ຜ່ານຢູ່ທີ່ໝາຍເລກ 8 ໃຫ້ຄືນຫຼັງໄປ ໝາຍເລກ 7 ໃຫ້ຄືນຜູ້ຮັກສາປະຕູ ອອກໄປສັ້ນໆທີ່ດ້ານຊ້າຍ ປ່ຽນມາທີ່ໝາຍເລກ 8 ໃຫ້ເຂົ້າໃນ ໝາຍເລກ 7 ຈັບບານບໍ່ດີ ໂອ້ ແຕ່ອາໂທນ ຜູ້ຫຼິ້ນ WIG ຍັງໄດ້ບານຢູ່ ຈະໃຫ້ກັບອະນຸສັກ ແຕ່ໃຫ້ບໍ່ດີເນາະ ສຳລັບໝາຍເລກ 13 ຂຶ້ນມາ WAG ໃຫ້ເຂົ້າກາງມາທີ່ຟີ ຟີ ຟີ ໂອ້ຍ ຈະປ່ຽນອອກມາທາງດ້ານຊ້າຍ ແຕ່ບໍ່ຜ່ານຜູ້ຫຼິ້ນຂອງທາງດ້ານມາເລສເມ. ມີຜູ້ຫຼິ້ນຂອງມາເລສເມເນາະ ເຈັບ. 3 ປະຕູຕໍ່ 0 ເນາະ WAG ຂຶ້ນນຳມາເລສເມໄປ. ນີ້ກໍຈະເປັນຮອບ 16 ທີມ ຮອບຕັດເຊືອກເນາະ. ເຮົາຜ່ານທີມນີ້ໄປ ເຮົາກໍຈະເຂົ້າຮອບແປດທີມ. ດຽວໄປລໍຖ້າເບິ່ງວ່າເຮົາຈະເຈີກັບທີມໃດໃນຮອບແປດທີມ. ກຳມະການໃຫ້ຫຼິ້ນ ມາຢູ່ທີ່ກອງຫຼັງຂອງທາງດ້ານມາເລສເມ ໝາຍເລກ 8 ໃຫ້ເຂົ້າກາງມາ ທີນາຍດັກ ດັກໄດ້ ອະດິສັກທັນຫຼືບໍ່? ບໍ່ທັນເນາະ. ທັນທີ່ໝາຍເລກ 7 ມາເລສເມ ໃຫ້ອອກໄປທາງດ້ານຊ້າຍ ຍັງແງບຈັງຫວະໜຶ່ງ ບໍ່ຜ່ານ ທັນວ່າເຕະອັດ ມາທີ່ໂທນ ໃຫ້ອອກມາທີ່ຟີ ຟີມາທີ່ນາຍ ໝາຍເລກ 6 ນາຍໃຫ້ອະດິສັກ ໂອ້ຍ ບໍ່ດີເນາະ ຖືກດັກໄວ້ກ່ອນ. ມາເລສເມຈະສວນ ແຕ່ຍັງສວນບໍ່ໄດ້ ບານທີ່ໝາຍເລກ 8 ໃຫ້ເຂົ້າກາງມາທີ່ໝາຍເລກ 7 ຖືກປ້ຳ ແຕ່ຍັງໄປໄດ້ຢູ່ ໝາຍເລກ 7 ຈະຍິງໄດ້ຫຼືບໍ່ລູກນີ້? ໝາຍເລກ 7 ຍິງ ຍັງຊ່ອຍກັນໄວ້ໄດ້ເນາະ. ໂອ້ໂຫ ຍັງບໍ່ເສຍປະຕູສຳລັບ WAG ແຕ່ບານມາເລສເມຍັງໄດ້ຢູ່. ອ້າວ ບໍ່ເຂົ້າໃຈກັນເນາະ ແຕ່ຍັງໄດ້ຢູ່. ໝາຍເລກ 6 ອອກໄປທາງດ້ານຊ້າຍ ມາທີ່ໝາຍເລກ 7 ຂອງມາເລສເມ ຈະໃຫ້ເຂົ້າໃນ ແຕ່ບໍ່ຜ່ານ. ກຳມະການໃຫ້ເປັນບານຟາວໃຫ້ກັບມາເລສເມພາວເວີ ໄດ້ຟຣີຄິກລູກນີ້. ເອົາ ມາລຸ້ນກັນວ່າມາເລສເມຈະຍິງປະຕູຕີໄຂ່ແຕກໄດ້ຫຼືບໍ່? WAG ມີການປ່ຽນຕົວຜູ້ຫຼິ້ນນະ ເອົາໝາຍເລກ 6 ນາຍອອກ ແລ້ວເອົາໝາຍເລກ 15 ລັກກີ້ເຂົ້າມາຫຼິ້ນແທນ. ຍິງມາເລີຍ ເຂົ້າມືຜູ້ຮັກສາປະຕູ ບໍ່ມີຫຍັງເກີດຂຶ້ນເນາະ. ແປັບຊີໂຍນຍາວຂຶ້ນມາ ຍັງບໍ່ຜ່ານຜູ້ຫຼິ້ນຂອງມາເລສເມ ຈະເຂົ້າໃນ ໄປເຄຍອອກມາ ບານຢູ່ທີ່ອະນຸສັກ ອະນຸສັກໄປແລ້ວ ລັກກີ້ແລ່ນທຳທາງແລ້ວ ອະນຸສັກຫັກເຂົ້າໃນ ອະນຸສັກຍິງ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ ໂອ້ໂຫ ເບິດເວລາ. ໂອ້ ລັກກີ້ລົງມາໄດ້ບໍ່ຮອດ 2 ນາທີ ກຳມະການເປົ່າເບິດເວລາ. ຈົບເກມການແຂ່ງຂັນເນາະ WAG ເອົາຊະນະທີມຈາກສະເປນໄປ ໃນນາມມາເລສເມ 3 ປະ